ນີ້ກໍຍັງບໍ່ທັນມີຫ້ອງແຍກເອກະລາດເນາະ ອັນນ່າ ໝູ່ສາມ ບໍ່ມີຫ້ອງແຍກເອກະລາດ ມີແຕ່ ມ.ປາຍ ກັບທາງເຮົາ ກັບອັນນ່າ ມ.ສະຫວັນນີ້ ແຍກເປັນຫ້ອງ ຫ້ອງລະອຽດເລີຍນະ ແລ້ວກໍມີ ເພາະວ່າເຄມີ ຊີວະ ຟີຊິກ ຫຍັງຕ່າງໆ ມັນຈະມີກົດລະບຽບໃນການທົດລອງ. ອັນນັ້ນບັນຫາທີໜຶ່ງ. ບັນຫາທີສອງ ຄືກວດເບິ່ງອຸປະກອນທີ່ ໝັ່ນກວດເບິ່ງວ່າຊັ້ນຊະ ອຸປະກອນທີ່ວ່າຮັບໃຊ້ໃນຫ້ອງທົດລອງ ມັນມີອັນໃດແດ່ທີ່ຈຳເປັນ ອັນໃດແດ່ໝົດ ອັນໃດແດ່ບໍ່ໃຊ້ທັນໄດ້. ຊິ້ນຕົວຊິ້ນເປືອງມັນມີເປັນໃດແດ່ ພວກລາເມັນ ພວກຫຍັງຕ່າງໆ ມັນມັກແຕກເນາະ ເປັນຖົງມື ເປັນຫຍັງຕ່າງໆ ເອົາໃສ່ອອກມາໄດ້ຖິ້ມເນາະ ການໃຊ້ເຄື່ອງມືຕ້ອງເໝາະສົມກັບການປະຕິບັດຕົວຈິງ ບໍ່ຄວນໃຊ້ຕາມລຳພັງ. ອັນນີ້ແຫຼະມັນເປັນ ອັນບາງຄົນນີ້ໄວ້ງ່າຍ ມາຫ້ອງທົດລອງນີ້ບາງຄັ້ງນີ້ຢາກເຮັດຫຼາຍແນວ. ອາຈານວ່າ ເອີ ເຮັດທົດລອງອັນນີ້ນະ ບາງເທື່ອ ເອີ ເອົາເຮັດທົດລອງເບິ່ງນີ້ນະ. ມັນຈະເປັນອັນນັ້ນ ເພື່ອລະມັດລະວັງຄວາມອັນຕະລາຍ. ການເຄື່ອນຍ້າຍອຸປະກອນຕ້ອງລະມັດລະວັງທີ່ສຸດ.